ອໍ ຍົກຍ້າຍໃໝ່ເນາະ ດີແລ້ວ ມັນຢູ່ເທິງພີ້ເນາະ ມັນສູງ. ປ້າ ບໍ່ຍາວ ຂ້ອຍນຶກວ່າສອງສາມທໍ່ ຫົກບໍ່ເບິດນີ້ນະ? ໂດຍ. ໂອ້ ນີ້ກໍເລີຍຊິເອົາຊ່າງອັນເປັນພີ່ນ້ອງນຳກັນເອງເນາະ. ເພິ່ນກໍເຮັດຈັບດີຢູ່ບໍ່? ດີຢູ່. ເຮັດງາມ. ເຮັດເຮືອນກໍໄດ້. ໄດ້ຢູ່ ແຕ່ວ່າມັນງາມຢູ່ບໍ່ດາວດຸ? ງາມແຫຼະ ເຮືອນລາວ. ຈັ່ງຊີ້ເດີ ບໍ່ຊຽງມາມື້ນີ້ກໍດຽວມີທາງຫຼວງປູ່ເນາະ ຈາກຝັ່ງໄທ ເພິ່ນຝາກເງິນມາກະປະມານ ເປັນຈັ່ງໃດເດ້ເນາະ ສາວນ້ອຍເຮົານີ້ ມາແລ້ວບໍ່ແຕ່ໂຮງຮຽນນີ້? ໂອ້ ມາເບິ່ງຍາມໃດກໍງາມຄືເກົ່າເນາະ ເຮືອນເຮົານີ້ພີ່ນ້ອງເອີຍເນາະ ແໜ້ນໜາ ງາມຄືເກົ່າເນາະ ສີສັນ ເປັນໄຟນີ້ກໍດຶງເຂົ້າມາຮຽບຮ້ອຍແລ້ວເນາະ. ເທພື້ນໃສ່ໄຟຮຽບຮ້ອຍແລ້ວພີ່ນ້ອງເນາະ. ບ້ານເຮືອນຊານຂອງທາງນ້ອງປູນາເນາະ ພີ່ນ້ອງເນາະ ນີ້ແຫຼະເນາະ. ເອົາເນາະ ມື້ນີ້ກະຕັດພາບເປີດກ້ອງມາກະພົບພໍ້ກັນ ເປັນເວລາທ່ຽງເດີພີ່ນ້ອງເດີເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຫຼັງຈາກເຮົາໄດ້ຂຶ້ນບ້ານເຮືອນຊານແລ້ວເນາະ ພີ່ນ້ອງເນາະ ກະເລື່ອງທີ່ຍັງ FC ລໍຕິດຕາມຢູ່ກະຍັງເນາະ ພີ່ນ້ອງເນາະ. ພໍດີມື້ນີ້ກໍຈະມາແຈ້ງໃຫ້ພີ່ນ້ອງໃຫ້ FC ໄດ້ຮູ້ໄດ້ຊາບນຳກັນເນາະ. ກະເລື່ອງທີ່ກ່ອນໜ້ານີ້ທາງບໍ່ຊຽງນີ້ພູດຄຸຍກັບທາງພໍ່ນ້ອງປູນາເນາະ ພ້ອມຄອບຄົວນີ້ແຫຼະພີ່ນ້ອງເອີຍ ແລ້ວກໍແຈ້ງພີ່ນ້ອງ FC ໄປກ່ອນໜ້າເລື່ອງຫ້ອງນ້ຳເນາະ ເລື່ອງຫ້ອງນ້ຳພີ່ນ້ອງເອີຍ. ແລ້ວກະພໍດີມື້ນີ້ທາງພະອາຈານຈາກຝັ່ງໄທເນາະ ພີ່ນ້ອງເນາະ ເພິ່ນກໍໄດ້ຝາກເງິນຈຳນວນ 15,000 ບາດເນາະ. ແຕ່ວ່າທາງຮ້ານເງິນແລກຕານີ້ ເພິ່ນຈະຫັກເອົາຄ່າເປີເຊັນນີ້ ຊິເຫຼືອຢູ່ 14,000 ປະມານ 900 ນີ້ແຫຼະພີ່ນ້ອງເອີຍເນາະ 900 ປາຍ ເພາະວ່າເພິ່ນຫັກເອົາເປີເຊັນ 10 ບາດ ຫຼືວ່າ 15 ບາດຈັ່ງຊີ້ນະພີ່ນ້ອງເນາະ. ເພິ່ນຫັກໄປ ແຕ່ເງິນກໍບໍ່ໄດ້ເຕັມເນາະ. ບັດນີ້ກໍນີ້ແຫຼະພີ່ນ້ອງເອີຍ ເງິນຈຳນວນນີ້ເນາະ ທາງພະອາຈານເພິ່ນຝາກມາໃຫ້ທາງບໍ່ຊຽງດຳເນີນການສ້າງຫ້ອງນ້ຳໃຫ້ທາງນ້ອງປູນາເນາະ. ດຽວເບິ່ງນຳກັນພີ່ນ້ອງເອີຍເນາະ. ແລ້ວກໍທາງວ່າຊິຖາມທາງພໍ່ນ້ອງປູນານຳເນາະ ວ່າລາວມີງົບທີ່ທາງຜູ້ໃຫຍ່ກ່ອນໜ້ານີ້ມອບໃຫ້ນີ້ວ່າຍັງຫຼົງເຫຼືອບໍ່ເນາະ. ຖ້າວ່າຍັງກໍຊິໄດ້ເງິນຈຳນວນນັ້ນກໍສົມທົບຊ່ອຍກັນເນາະ ພີ່ນ້ອງເນາະ ເພາະວ່າເງິນຈຳນວນນີ້ຈັ່ງໃດກໍບໍ່ພໍຢູ່ແລ້ວເນາະ. ເພາະຫ້ອງນ້ຳນີ້ຄືເຮົາເຮັດມາທີ່ຜ່ານມານີ້ເຕັມທີ່ນີ້ ທັງຄ່າຊ່າງຄ່າຫຍັງ ເຮັດແລ້ວພ້ອມໃຊ້ງານ ຊື້ຫຍັງຕ່າງໆ ປະມານເກືອບ 30,000 ບາດພຸ້ນໃດ໋ພີ່ນ້ອງເອີຍ. ຫ້ອງນ້ຳກໍບໍ່ໄດ້ແມ່ນວ່າງ່າຍໆເດ້ເນາະ. ຍິ່ງຊຸມື້ນີ້ນີ້ ຊື້ເຄື່ອງຂອງເປັນອຸປະກອນກໍ່ສ້າງນີ້ມັນແພງເນາະ. ຄືແຮ່ຊາຍນີ້ກໍຖ້າເອົາໜ້ອຍ ເຂົາເຈົ້າກໍບໍ່ມາສົ່ງພີ່ນ້ອງເອີຍ ເຕັມທີ່ກໍ 2 ລ້ານປາຍ ຄືເຮົາສັ່ງທີ່ຜ່ານມານະພີ່ນ້ອງເນາະ. ເອົາ ວັນນີ້ກໍຊິມາແຈ້ງລາວກ່ອນເນາະພີ່ນ້ອງເນາະ. ເປັນຈັ່ງໃດເດ້ນີ້ ໂອ້ ພຸ້ນມາເລີຍ. ຍັງຮຽນຄືເກົ່າອັນນີ້ເນາະ. ຢຸດ ໄດ້ນີ້ເນາະ ນັກຮຽນ. ອ້າວ ສະບາຍດີພີ່ນ້ອງລູກ. ໂອ້ ໄດ້ຫຍັງກິນ ຫຍັງຫໍ່ຫຍັງນີ້? ຫໍ່ເຂົ້າ. ຮະ? ເພື່ອມາດິ. ຫໍ່ເຂົ້າ. ເຂົ້າເອົາມາແຕ່ໂຮງຮຽນບໍ່ນີ້ນະ? ໂດຍ. ເພິ່ນໂຫ ເພິ່ນເຮັດໃສ່ຫຍັງອັນນີ້ນະລູກ? ໃສ່ໄກ່ໄກ່. ອີຫຍັງບໍ່ຍາວເຈົ້າ? ເມື່ອໃສ່ຫຍັງເກາະ? ໃສ່ໄຂ່. ຖົ່ວບໍ່? ໄຂ່ກັບຖົ່ວ. ໃສ່ໄຂ່ ອໍ ໄຂ່ໄກ່. ໄຂ່ໄກ່. ຄັນຊິເວົ້າກໍຄ້າຍໆເຂົ້າຕົ້ມນະເນາະ. ອັນຫໍ່ມາແຕ່ຍັງມາກິນຢູ່ພີ້ແມ່ນບໍ່? ຍັງບໍ່ທັນໄດ້ກິນບໍ່ເຂົ້າ? ກິນແລ້ວ. ກິນແລ້ວ. ເອົາລູກ ເນາະ ເປັນຈັ່ງໃດສະ ລົດຖີບເຮົາຍັງດີຢູ່ບໍ່? ຍັງດີຢູ່. ເບິ່ງສະພາບແດ່ພີ່ນ້ອງເອີຍເນາະ ລົດຖີບມີຢູ່ສາມຄັນພີ່ນ້ອງເນາະ ທີ່ຜູ້ຊຽງມອບໃຫ້ກໍສີດຽວກັນອີກ ແລ້ວກໍມອບກໍບໍ່ໄດ້ແຕກຕ່າງກັນ ວັນເວລານີ້ພໍໆກັນຫັ້ນແຫຼະ. ແຕ່ວ່າຜູ້ຊຽງໄປສະແກນມາເບິ່ງແລ້ວ ລົດຖີບນີ້ ໜັກສຸດຄືນ້ອງຫຼ້ານ້ອງວິໄປເບິດແຫຼະ ດູແລລົດຖີບບໍ່ຄ່ອຍໄດ້ ໂກບເກບຫຍັງນີ້ຫຼຸດໄປເບິດແຫຼະ ບໍ່ຄ່ອຍດູແລເລີຍ. ອັນນີ້ຍັງດີໄດ໋ນີ້ ຍັງປົກກະຕິເບິດເລີຍນີ້ເນາະ. ໂດຍ ແຄ່ວ່າກະດິ່ງໂຕນີ້ນີ້ ມັນລົ້ມແຕກໃຊ່ບໍ່ ເຈົ້າວ່າ? ໂດຍ ແຕ່ກະຕະກົງຕະກ້ານີ້ຍັງໂອເຄເບິດເລີຍພີ່ນ້ອງເອີຍ ຖືວ່າດູແລຈັກກະຍານສົມທີ່ເຈົ້າຂອງຢາກໄດ້ຢູ່ເນາະ. ໂດຍ. ແລ້ວກະທາງນ້ອງໃບຕອງຫັ້ນກະບໍ່ຮູ້ວ່າເປັນຈັ່ງໃດທາງນັ້ນກະພີ່ນ້ອງ ບໍ່ໄດ້ເຂົ້າໄປເລີຍ ຕັ້ງແຕ່ຂຶ້ນເຮືອນຊານພຸ້ນແຫຼະ ອັນນັ້ນກະ ເປັດນີ້ກະໃກ້ຈະໃຫຍ່ແລ້ວ ເນາະ. ມັນຍັງເປັດບໍ່ນີ້ນະ? ໂດຍ ລູກເປັດ 15 ໂຕ. ເປັດ 15 ໂຕ. ໂດຍ. ອໍ ໂອ້ ແທ້ນີ້ເນາະ. ໃສອັນພໍ່ເຈົ້າໄປໃສຊະລູກ? ພໍ່ໄປໃສບໍ່ຮູ້ຄືກັນ ຫາກະມາແຕ່ຮຽນ. ບໍ່ຢູ່ບໍ່? ໂດຍ. ຖາມແມ່ເຈົ້າຢູ່. ເປັດ ຂ້ອຍຢາກຮູ້ນະ. ແມ່ນບໍ່ ຖືກບໍ່? ເວ້ ຜົວໄປຈຸແດ ແມ່ນບໍ່? ໄປຢູ່ເຮືອນລຸງບ້ານແກ້ງແປ. ເປັນຫຍັງ? ຈັກແຫຼະ ມີວຽກແຫຼະ. ໂດຍ ເອົ້າ ຊັ້ນກໍເອື້ອຍລົງມາພີ້ກໍໄດ້ຊະເຈົ້າເນາະ. ຖາມທັງຜູ້ເປັນເມຍນີ້ກໍໄດ້ຊະພີ່ນ້ອງເອີຍ. ຄິດເຫັນຕອນຂ້ອຍຮຽນນີ້ ຂ້ອຍບໍ່ໄດ້ ໄຂ່ແດງຕິ ຂ້ອຍບໍ່ໄດ້ອັນ ບໍ່ໄດ້ໃສ່ ດຶງລາວແຮງແທ້. ໄດ້ໃສ່ຢູ່ບໍ່ເຊຍ? ໂອ້ ໄດ້ແພນີ້ ນີ້ດີໃຈຂະໜາດເດ້ນີ້. ເຈົ້າໄດ້ບໍ່? ໄດ້ ຂ້ອຍກໍໄດ້ຢູ່. ຂ້ອຍບໍ່ໄດ້ນະຂ້ອຍ. ແລ້ວນີ້ ໄດ້ແພແດງນີ້ມັດນີ້ ປ້າ ສຸດແລ້ວນີ້. ນີ້ກໍມີຄືກັນບໍ່? ຄືກັນ. ໄດ້ໃສ່ແພແດງກີ້ນີ້ສຸດແລ້ວຮຽນ. ໂດຍ ເອົ້າ ສະບາຍດີເນາະເອື້ອຍເນາະ. ບໍ່ເປັນຫຍັງເນາະ ທາງອ້າຍເພິ່ນບໍ່ວ່າງກະ ຄືວ່າບໍ່ໄດ້ເຂົ້າມານານແລ້ວເຮົາກະເນາະ. ໂດຍ. ດຽວຖາມທາງເອື້ອຍເພິ່ນນີ້ກໍໄດ້ພີ່ນ້ອງເນາະ ຖາມນຳກັນເບິດສູ່ຄູ່ສູ່ຄົນນີ້ແຫຼະເນາະ. ໂດຍ. ອັນໄຟນີ້ເພິ່ນໃສ່ມໍເຕີຫຍັງຮຽບຮ້ອຍເບິດແລ້ວບໍ່? ຍັງ. ເຫຼືອແຕ່ລົງມໍເຕີ. ໂດຍ. ແຕ່ວ່າໄຟນີ້ກໍຍັງໃຊ້ບໍ່ໄດ້ເທົ່າກັບຕົວນີ້ເນາະ. ເທົ່າໃດອັນຄ່າຕິດໄຟນະ? ມື້ນັ້ນບ່າວປຸ້ນວ່າມອບເລີຍເດ້ ບ່າວລາວມອບເລີຍ. ບໍ່ ອັນຄ່າເຂົ້າໄຟນີ້ໄດ້ເທົ່າໃດ? 5 ລ້ານຊັ້ນບໍ່? ໂດຍ. ລວມເບິດແລ້ວເບິດເລີຍເນາະ? ໂດຍ. ລໍແຕ່ມໍເຕີຊະເນາະ ມາລົງໃຫ້. ເອົາ ບັດນີ້ກະເລື່ອງທາງຫ້ອງນ້ຳເດ້ ສະຊິໄດ້ເຮັດຕໍ່ຢູ່ບໍ່ເອື້ອຍ? ໂດຍ ມື້ວັນຈັນນີ້ບໍ່? ອ້າຍເຈົ້າຖາມແລ້ວຊ່າງ ຫ້ອງນ້ຳຫັ້ນໃດ? ໂດຍ. ອໍ ຂຸດຮຽບຮ້ອຍແລ້ວ. ໃສຊິເຮັດໝ່ອງໃດນະບາດນີ້ນະ? ນີ້ເຮັດໝ່ອງ ໂອ້ ໄປເບິ່ງກ່ອນຊະເນາະ. ໃສ່ມັນແລ້ວເຖາະ. ໄມ້ບໍ່ນະ? ຫ້ອງນ້ຳ ເກົ່າມີແຕ່ນ້ຳ ຍັງບໍ່ບົກບໍ່? ໂອ້ ເອົາທໍ່ລົງແລ້ວນີ້ເນາະ. ໂດຍ. ຮຽບຮ້ອຍແລ້ວ. 3 ແມັດ. 3 ແມັດ. ໂດຍ. ເບິ່ງຍາວແທ້ນີ້. ອໍ ຍົກຍ້າຍໃໝ່ເນາະ ດີແລ້ວ ມັນຢູ່ເທິງພີ້ເນາະ ມັນສູງ. ປ້າ ບໍ່ຍາວ ຂ້ອຍນຶກວ່າສອງສາມທໍ່ ຫົກບໍ່ເບິດນີ້ນະ? ໂດຍ. ຜູ້. ໂອ້ ສາມທໍ່ ຢືມທໍ່ ນ້າບ່າວ ສອງອັນນີ້. ໂອ້ຍ ບາດນ້ຳສາກ ຂໍໂທດເດີພີ່ນ້ອງ ແຊວມອນ. ຂີ້ ຕິງໄວ້ດູ ດຽວຕົກ. ອໍ ແຖວດຽວຍາວເລີຍນີ້ເນາະ. ຂຸດໝົດກະແສ. ດີຢູ່ ແຕ່ວ່າຂຸດລົງເລິກປານນີ້ຍັງອັນ ນ້ຳຍັງບໍ່ມີເນາະ. ໂດຍ. ຖືວ່າຍັງໂອເຄຢູ່. ຕົວນີ້ໄກແຕ່ນ້ຳນີ້ ໄກດີ ເອົາລົງໄດ້ເນາະ. ມີ 2 ແມັດປາຍກະນ້ຳ. ໃກ້ເດ້ເນາະ. ໂດຍ ເອົາຫຍັບມາພີ້ກ່ອນລູກ ດຽວນີ້ກ່ອນກໍໄດ້ເນາະ. ໂດຍ ອັນວັນຈັນຊັ້ນບໍ່? ໂດຍ. ວັນຈັນ ແມ່ນວັນຈັນນະ ວັນຄານນີ້. ໂດຍ ເອົາ ຖ້າມີອັນງົບນີ້ຊິຊື້ຫຍັງແດ່ສາມາເຈົ້າ? ຊື້ ອ້າຍເຈົ້າເວົ້າຊື້ສະມັງນີ້ ສະມັງ ສະມັງ ປູນບໍ່? ໂດຍ. ອໍ ເປັນ ຊາຍນີ້ ເອົາໄປກ້ອນຫີນນີ້. ອໍ ໂດຍ ອັນນ່າ ເອົາງ່າຍໆ ສາງົບນີ້ຍັງມີເທົ່າໃດເຈົ້າ? ຍັງ 7 ລ້ານ. ເຫຼືອຢູ່ 7 ລ້ານເນາະ. ໂດຍ. ອໍ ມີງົບຢູ່ 7 ລ້ານພີ່ນ້ອງເອີຍ 7 ລ້ານ. ໂອ້ ກໍຊິໄດ້ຫຼາຍຢ່າງຢູ່ເນາະ ແຕ່ວ່າຖ້າໃຫ້ພໍນີ້ກໍບໍ່ພໍດອກຫ້ອງນ້ຳເນາະ. ໂດຍ. ອັນຊ່າງເຮົາເດ້ສະ ເອົາຊ່າງໃສນີ້ນະ? ຊ່າງເຮົາ ເອົາລຸງເອງ. ເອົາລຸງມັນ. ຫຶ? ເອົາລຸງໃນເຮືອນຫຼັງນີ້. ເຂົາ ເຮືອນອັນພໍ່ນ້ອງຈັນນີ້ບໍ່? ບໍ່ ນ້ອງລາວ. ເອົາເປັນນ້ອງອີກບໍ່? ໂດຍ. ອໍ ຄືວ່າຊິເອົາຊ່າງທັງທີ່ເຮັດເຮືອນເຈົ້ານະ ຢ້ານເພິ່ນບໍ່ວ່າງເນາະ. ໂດຍ. ເພາະວ່າງານຢູ່ພຸ້ນກໍເດັ້ງຄືກັນ. ຖາມແລ້ວເຂົາເວົ້າ ເຮົາບໍ່ວ່າງນ້ອງເອີຍ. ໂດຍ ໂດຍ. ບັດນີ້ກໍເລີຍຊິເອົາຊ່າງອັນເປັນພີ່ນ້ອງນຳກັນເອງເນາະ. ເພິ່ນກໍເຮັດຈັບດີຢູ່ບໍ່? ດີຢູ່. ເຮັດງານ ເຮັດເຮືອນກໍໄດ້. ໄດ້ຢູ່ ແຕ່ວ່າມັນງາມຢູ່ບໍ່ລະລູກ? ງາມແຫຼະເຮືອນລາວ. ເຮົາ ບ້ານພີ ບ້ານເກັ່ງຫຼວງຕິດກັນນີ້ງາມ. ອໍ ລາວເປັນຊ່າງຊັ້ນບໍ່? ໂດຍ. ຊາວນີ້ເຂົາເຮັດ. ໂອ້ ໄຄຢູ່ຊະເນາະ. ໂດຍ. ເພາະວ່າລາວເອງເຮັດນະ ເຮືອນນັ້ນ ເຮືອນປູນບໍ່? ບໍ່ ນີ້ເຮືອນສູງໆ ເຫັນສັງກະສີ. ໂອ້ ສູງແລງໃນພຸ້ນບໍ່? ໂດຍ. ເຂົາເຮັດເຮືອນນີ້ແບບນີ້ນີ້. ໂດຍ ໂດຍ. ອັນເພິ່ນຊິມາເຮັດນຳກັນຈັກຄົນ? ອ້າຍເຈົ້າເຮັດນຳ ເຮັດນຳກັນສອງຄົນບໍ່? ໂດຍ. ບັດນີ້ຄ່າຈ້າງເດ້ ເພິ່ນເອົາເທົ່າໃດນະ? ເຂົາຢາກໄດ້ 4 ລ້ານ ອ້າຍເຈົ້າຂໍ 3 ລ້ານ ເຮັດນຳກັນ. ອ້າຍເຈົ້າຢາກໄດ້ສອງຫ້ອງນະ ສະບາຍເດ້ ເຮັດຫ້ອງນ້ຳສອງຫ້ອງເນາະ. ໂດຍ. ໂອ້ ສອງ ຫ້ອງໄທ ຫ້ອງນ້ອຍໆ ກໍຢ່າມັນເຫັນ ແລ້ວກໍຫ້ອງໜຶ່ງຫ້ອງອາບເນາະ. ໂດຍ. ເທົ່າກັບນີ້ພື້ນທີ່ນີ້ຊິກວ້າງເຕີບເດ້ນີ້ເນາະ. ກວ້າງ. ເຕັມເບິດແລ້ວນີ້ເນາະ. ໂດຍ. ເຮັດໂຊນຢູ່ເທິງພີ້ພີ່ນ້ອງເອີຍເນາະ ນ້ຳມັນຈັ່ງບໍ່ນີ້ ເພາະວ່າຖ້າຮອດຍາມຝົນນີ້ແຖວລຸ່ມນີ້ນ້ຳຖ້ວມເບິດເລີຍເນາະ ນ້ຳເຕັມຫ້ອງນ້ຳ ແລ້ວເລິກຢູ່ເທິງພີ້ກໍດີຄືກັນເນາະ. ທາງອັນນ່າ ທາງລາວກໍເຮັດຊ່ອຍກໍໄດ້ 3 ລ້ານເນາະ. ໂດຍ. ໂດຍ ບັດນີ້ກໍຊິໄດ້ດຳເນີນການ ມັນຕ້ອງໃຊ້ເສົານຳໄດ໋ນີ້ເນາະ. ແມ່ນບໍ່? ບໍ່ ອ້າຍເຈົ້າເວົ້າເອົາເຫຼັກ ເຫຼັກ ໃສ່ ເຫຼັກຂັດເອົາບໍ່? ມັນຊິທົນຢູ່ບໍ່ ບໍ່ຍາວ ເຫຼັກຂັດເອົາ. ເຮັດຈັ່ງໃດ ບໍ່ຕ້ອງ ບໍ່ໃຊ້ເສົາບໍ່? ເຮັດແບບກໍ່ເລີຍ ກໍ່ເຫຼັກງັດເອົານະ. ເທເອງບໍ່? ເທເສົາເອງບໍ່? ໂດຍ. ເອົາເທເອງເອົາ. ບໍ່ ແບບເຫຼັກອັນກໍ່ດິນບລັອກສອດເອົາຫັ້ນແຫຼະ ບໍ່ແມ່ນຊິແບບນັ້ນຕາມເພິ່ນ. ຊື່ເສົາຢູ່ ອ້າຍເຈົ້າຢ້ານບໍ່ພໍນີ້ນະ ພໍນະ. ມັນກໍບໍ່ສູງ ເສົາ ເສົາແລ້ວ ເສົາແລ້ວເນາະ ເຮັດຫ້ອງນ້ຳ ເພາະວ່າມັນ ບາງເທື່ອມັນລົ້ມມັນທັບນີ້ບໍ່ແຮງໄດ໋ເນາະ. ແຕ່ວ່າເຈີນ ໄລ່ບໍ່ໄລ່ ແຕ່ວ່າມັນບໍ່ຄັກເນາະ. ມັນກໍບໍ່ຄືເສົາໄດ໋ເນາະ. ແຕ່ 3-4 ປີນີ້ມັນກໍຢາກແຕກ ມັນຢາກແຕກເດ້ ເພາະວ່າມັນບໍ່ມີຕົວເສົາຍຶດເດ້. ອັນ ນີ້ເດ້ ເພິ່ນຊິເຮັດອອກຊ່ວງໃດ? ແດນນີ້ຮອດໃສນີ້ເລີຍ? ແດນ ນີ້ເດ້ ຫົວໄປນີ້ລະວ່າບໍ່ ດິນລາວ ດິນກວ້າງຢູ່ ດິນນ້ອງປູນານະ ພຸ້ນລະ ບໍ່ແມ່ນເບິດເດ້ ອອກມານີ້. ດິນເຮົາ. ຕ້ອງເຮັດຫຍັບອອກມາອີກບໍ່ນະ ພີ່ບໍ່? ຕ້ອງພີ້ແຫຼະ ບໍ່ຍາວເອີຍ ອອກມາພີ້ແຫຼະເນາະ. ເພາະວ່າພໍດີ ວ່າໄດ້ຄືເຮືອນນັ້ນວ່າ ອັນນ້ອງປານະ ນັ່ງໝ່ອງນີ້ເລີຍນະ ຂ້ອຍຢ້ານຂ້ອຍ. ບໍ່ ນີ້ເຮັດບ່ອນນີ້ ບໍ່ ສະໂຄກນີ້ຊິຢູ່ນີ້ແຫຼະ ແລ້ວເຮົາຕໍ່ PVC ເຂົ້ານີ້ເນາະ. ໂດຍ. ໄປນັ່ງໝ່ອງສະໂຄກນັ້ນກໍບໍ່ເອົາແລ້ວຂ້ອຍ. ໂອ້ ຢ້ານຂ້ອຍ. ບໍ່ ອັນນີ້ເຮົາກໍປິດເອົາແລ້ວບໍ່ເນາະ. ໂດຍ ຕໍ່ PVC ເອົາ ເອົາ ນັ່ງລົງນີ້ກ່ອນກໍໄດ້ຊະ ເອົາ ນັ່ງລົງນີ້ກ່ອນຊະພີ່ນ້ອງເອີຍ. ເອົາເນາະ ພໍດີມາອັບເດດຖາມ ເພິ່ນເຫັນເລື່ອງຫ້ອງນ້ຳພໍດີ ບັນຈົງພໍດີເລີຍຊະອັນນີ້ເນາະ. ໂດຍ. ເພາະວ່າເຮົາກໍຍັງລໍຕິດຕາມຢູ່ ແຕ່ວ່າກໍຄືເຮົາຮູ້ແຫຼະພີ່ນ້ອງເນາະ ຖ້າເຮົາມີງົບ ແລ້ວມີທາງຜູ້ໃຫຍ່ເພິ່ນມາໃຫ້ແຈ້ງ ຫຼືວ່າມາໃຫ້ດຳເນີນການຕໍ່ ບໍ່ຊຽງກໍຈະເຂົ້າມາ ຄືວ່ານານໆທີເຂົ້າມາຫັ້ນແຫຼະເນາະ. ເອົາຈັ່ງຊີ້ກໍໄດ້ເນາະ ທາງອັນງົບທາງຊຸມເຈົ້ານີ້ ທີ່ຜູ້ໃຫຍ່ເພິ່ນມອບໃຫ້ກ່ອນໜ້ານັ້ນ ມີຢູ່ 7 ລ້ານກີບເນາະ. ໂດຍ. ມີຢູ່ 7 ລ້ານກີບ ວ່າຊິພໍຫຼືວ່າຈັ່ງໃດກະຍັງບໍ່ຮູ້ ແຕ່ວ່າບໍ່ພໍແນ່ນອນເນາະ. ໂດຍ. ເອົາຈັ່ງຊີ້ເດີ ບໍ່ຊຽງມາມື້ນີ້ກະດຽວມີທາງຫຼວງປູ່ເນາະ ຈາກຝັ່ງໄທ ໂດຍ ເພິ່ນຝາກເງິນມາກະປະມານ ພໍຫັກເອົາຄ່າເປີເຊັນອອກພີ່ນ້ອງເນາະ ເຫຼືອຢູ່ 14,000 ປະມານ 900 ບາດນີ້ແຫຼະເນາະ. ທາງຫຼວງປູ່ເພິ່ນຝາກເງິນມາສົມທົບຊ່ອຍເຮັດຫ້ອງນ້ຳເດີລູກເດີ. ໂດຍ ເອົາຫັ້ນແຫຼະພີ່ນ້ອງເອີຍ ໂດຍ ທາງບໍ່ຊຽງກໍຊິເບິ່ງນຳກັນບາດນີ້ເນາະ. ໂດຍ. ງາມຢູ່ດອກຫ້ອງນ້ຳບາດນີ້ເນາະ. ແມ່ນ. ອັນນັ້ນກໍ 7 ລ້ານ ທາງນີ້ກໍ 14,000 ແລ້ວພີ່ນ້ອງ 14,000 ກັບ 15,000 ແລ້ວ. ດຽວທາງບໍ່ຊຽງຊິ ມື້ນີ້ມາແຈ້ງກ່ອນເດີລູກເດີ. ໂດຍ. ມາແຈ້ງກ່ອນ ແລ້ວຄັນວ່າອ້າຍເພິ່ນວ່າຢາກໃຫ້ເອົາເຫຼັກຂັດເອົານັ້ນ ບໍ່ກໍໄດ້ເດີ. ໂດຍ. ປ່ຽນເອົາເປັນເສົາກໍໄດ້ ດຽວບໍ່ຊຽງຊິສັ່ງເສົາມາໃຫ້. ໂດຍ. ມັນຈັ່ງແໜ້ນໜາຖາວອນ ເອົາເປັນສີ່ເສົາເລີຍແຫຼະ. ໂດຍ. ສີ່ເສົາ ສີ່ເສົາ ແລ້ວກະໄມ້ເອົາເລີຍ ສາມີຢູ່ບໍ່? ມີຍັງ ໄມ້ເສັ້ນໄມ້ຫຍັງເນາະ ຜ່າເອົາເນາະ. ພໍຢູ່ດອກໄມ້ ໂອ້ຍ. ເນາະ ໂອເຄເດີສະພີ່ນ້ອງ ໄມ້ເຮົາບໍ່ຕ້ອງກໍໄດ້ເນາະ. ໂດຍ. ຄັນວ່າມາເພີ່ມກໍເປັນແຮ່ຊາຍປູນເນາະ. ໂດຍ. ວົງກົບ ປະຕູໜ້າຕ່າງ ຫຼືວ່າຊ່ອງລົມອັນນີ້ແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່າເຮົາສົມທົບຊ່ອຍກັນ ເພາະວ່າທາງເພິ່ນກໍມີນະພີ່ນ້ອງ ແຕ່ວ່າຖ້າລຳພັງຄືບໍ່ຊຽງແຈ້ງຕອນນີ້ນີ້ ຈັ່ງໃດກໍບໍ່ພໍແນ່ນອນເນາະ. ໂດຍ. ເອົາ ດຽວຕິດຕາມເບິ່ງນຳກັນພີ່ນ້ອງເນາະ. ບັດນີ້ກໍມາແຈ້ງກ່ອນ ແລ້ວກໍເບິ່ງກ່ອນວ່າບໍ່ຊຽງຊິມາມອບໃຫ້ມື້ໃດເນາະ. ໂດຍ. ເພາະວ່າມື້ອື່ນກໍຊິເດີນທາງກັບບ້ານໃນຊ່ວງແລງໆ ຫັ້ນນະພີ່ນ້ອງເອີຍ ກັບເມືອບ້ານ ເມືອບ້ານເນາະ ເມືອບ້ານ ແລະມື້ວັນຈົບຈາກວຽກງານ ງານກິນດອງຫຼານ ໂດຍ ນ້ອງຊາຍເອົາເມຍພີ່ນ້ອງຢູ່ບ້ານນາແພກ ໂດຍ ເພາະວ່າເປັນລ່າມເພິ່ນ ເມືອນຳກັນເບິດຫັ້ນແຫຼະ ທັງລຸງເຮີມ ທັງບໍ່ດີ ໂດຍ ແລ້ວຈົບຈາກພຸ້ນແລ້ວຈັ່ງຊິຂຶ້ນມາດຳເນີນການກັບເບິ່ງນຳກັນອີກເທື່ອໜຶ່ງ. ບັດນີ້ເນາະ ມື້ນີ້ມາແຈ້ງໃຫ້ກ່ອນພີ່ນ້ອງເອີຍ. ຈັ່ງໃດກໍມີຫ້ອງນ້ຳໃຊ້ຢູ່ດອກບັດນີ້ເນາະ. ລຳບາກຢູ່ເດ້ພີ່ນ້ອງເອີຍເນາະ ມາຍາມໃດກໍແລ່ນເຂົ້າແຕ່ປ່າພຸ້ນແຫຼະ ບໍ່ຊຽງກະ ຂ້ອຍກໍເຄີຍຢູ່. ແລ່ນໄປ ໄປພໍ້ຂອງນາງປູນາໃຫຍ່ໜຶ່ງ ຖອຍກັບຄືນອີກວະ ເບຣກມັນກໍບໍ່ທັນບໍ່? ເບຣກມັນກໍບໍ່ທັນ ທັນຢູ່ ທັນຢູ່ບໍ່? ທັນຢູ່ ເອີ ໄກຢູ່ຊະ ແມ່ນຂອງເຈົ້າບໍ່? ບໍ່ແມ່ນ ເອີ ນາຍຂ້າງນັ້ນເດ້ ດີ ນາງນີ້ຊະ ຂອງແມ່ເຈົ້າຫັ້ນນະ ຂອງນ້ອງນ້ອຍນະ. ເອົາ ເອົາແຫຼະເນາະ ດຽວເຮົາຊິພູດຄຸຍກັບທາງຄອບຄົວເພິ່ນພີ່ນ້ອງເນາະ ວ່າອັນໃດຂາດ ອັນໃດບໍ່ຂາດ ຈັ່ງໃດກໍບໍ່ຍາກດອກ. ບັດນີ້ເຮົາຊິໂທປະສານງານກັນທາງໂທລະສັບ ຫຼືວ່າວັນຈັນ ຖ້າວ່າຊ່າງເພິ່ນຢາກມາດຳເນີນການກ່ອນ ກໍມີແຕ່ວ່າຂຸດຂຸມໄວ້ເນາະ. ໂດຍ ຊຸມເຈົ້າ ໂດຍ ເອົາເຮັດເອົາໂລດ ຄວາມກວ້າງຄວາມຍາວພາກັນເຮັດເອົາໂລດເດີ. ເອົາກວ້າງຍາວສ່ຳໃດ ເຮັດສອງຫ້ອງຄືຈະເວົ້າ ກໍແລ້ວແຕ່ຊຸມເຈົ້າ. ເພາະວ່າບໍ່ຊຽງນີ້ມີໜ້າທີ່ຊື້ອຸປະກອນມາ ຕົວໃດຂາດກໍຊື້ມາມອບໃຫ້ ມອບໃຫ້ ແລ້ວກໍອັບເດດເບິ່ງ ແລ້ວກໍຕິດຕາມເບິ່ງນຳກັນແຄ່ນັ້ນເນາະ. ໂດຍ ເອົາຫັ້ນແຫຼະພີ່ນ້ອງເອີຍ ເອົາໃສ່ເສົາໂລດ ມັນຈັ່ງແໜ້ນໜາຖາວອນ. ດຽວເສົານີ້ທາງນັ້ນກະ ຄັນບໍ່ ອ້າຍເພິ່ນບໍ່ສະດວກກະ ດຽວເຮົາຊິໄປສັ່ງຢູ່ບ້ານດົງນີ້ມາມອບໃຫ້ເດີ. ໂດຍ ບໍ່ແມ່ນມື້ນີ້ກະ ມື້ນີ້ຢ້ານບໍ່ທັນ ມື້ອື່ນຊະເນາະ. ໂດຍ ເບິ່ງມື້ອື່ນກ່ອນ. ບໍ່ ເຮືອນໝູ່ໃສ່ມື້ອື່ນບໍ່ ເຂົາຂຶ້ນບໍ່? ຫານພໍດີເດ້ນີ້ເນາະ ມື້ອື່ນໂດ ໂທຫາກັນຢູ່ບໍ່? ໂທຫາຕະຫຼອດ. ເອີ ເຮືອນມື້ອື່ນບໍ່? ໂດຍ ໄປບໍ່? ໄປແລ້ວ ໄປເນາະ. ໄປແລ້ວຕອນເຊົ້າເດີ. ໂດຍ ພໍ້ກັນຢູ່ພຸ້ນແຫຼະ ຫຼາຍຄົນຢູ່ເດ້ພີ່ນ້ອງເອີຍເນາະ. ນ້ອງແພນກໍຊິໄປ. ແພນ ນ້ອງວິ ຢູ່ບ້ານເຮົາເນາະ ຫຼາຍຄົນເຂົາບອກ ຫຼາຍຫຼັງເຮືອນ. ລາວວ່າ 70 ປາຍພຸ້ນເລີຍ 70 ປາຍຄົນ ເກືອບ 100 ພຸ້ນເລີຍ ລາວເວົ້ານະ. ພໍ່ນ້ອງໄຊລາວເວົ້ານະ ເປັນເຮືອນມື້ອື່ນນະ ແລ້ວກໍບວກທີມງານອີກ ບັດນີ້ເວົ້າເດືອດຢູ່ ຢ້ານຕາພັງຫ້ວຍອັນໜອງລາວ ຢ້ານເຈີນມຸ່ນໝົດຢູ່ມື້ອື່ນ. ເທກັນເປື້ອນກໍບໍ່ທັນ ກັນເປື້ອນກໍຈະແຕກເບິດຢູ່. ເອີ ເອົາແຫຼະເນາະ ດຽວຈັ່ງຍ່າງເລາະເບິ່ງນຳກັນອີກຈັກໜ່ອຍ. ມີແຕ່ວ່າແນວລູກເດີ ມື້ນີ້ພໍ່ຊຽງມາແຈ້ງບອກກ່ອນເນາະ. ນີ້ກໍທາງລູກປູ່ຈາກຝັ່ງໄທເດີ. ໂດຍ ເພິ່ນຝາກເງິນມາເນາະ ພໍດີແລ້ວພີ່ນ້ອງກໍສົມທົບຊ່ອຍນຳກັນເດີເນາະ. ໂດຍ ເອົາ ດຽວອັນນົບມືຝາກຂອບມົກຂອບໃຈທາງຫຼວງປູ່ແດ່ເດີລູກເດີ. ຝາກຂອບມົກຂອບໃຈເດີ ທາງຫຼວງປູ່ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະເງິນທີ່ມອບໃຫ້ນ້ອງປູນາຊ່ຳນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ສາທຸເນາະ. ໂດຍ ເອົາ ແດ່ເດີເອື້ອຍເດີ ຈັ່ງໃດກໍແຈ້ງບອກທາງອ້າຍລາວນຳແດ່ເດີ. ໂດຍ ເຮົາມີເວລາເຮົາກໍຊິເຂົ້າມາອີກເນາະ ເບິ່ງວັນເວລາກ່ອນມື້ນີ້ກັນເນາະ. ໂດຍ ເອົາ ໂອເຄ ໄປ ບາດນີ້ ບ່າວຍາວ ຂອບໃຈບ່າວຍາວນຳເນາະ ພີ່ນ້ອງເອີຍ. ປ້າ ໂອ້ ໄປອີກບໍ່ຕອນແລງ ໄປໂຮງຮຽນ? ໄປແຫຼະ. ບອກແລ້ວອາຈານ ເອົາຜັກໃຫ້ອາຈານວັນນີ້. ຫຍັງເກາະ? ຜັກ. ຜັກ? ໂດຍ ຜັກຫຍັງ? ຜັກທຳມະຊາດນີ້ແຫຼະ. ຜັກທຳມະຊາດ. ຜັກນອກ. ໂດຍ. ຜັກປູກນີ້ບໍ່? ບໍ່ ຜັກນອກ ແລ້ວກໍຜັກນ້ຳ. ເອີ. ນາ. ອັນນີ້ຜັກກໍຈະໃຫຍ່ແລ້ວແຫຼະ. ຮ້ອນເນາະ ເຫື່ອແຕກ. ເອົ້າ ມາເພກ່ອນກໍໄດ້. ອັນຫ້ອງນ້ຳນີ້ລືມຖາມ ອັນພໍ່ເຈົ້າຂຸດເອງຊັ້ນບໍ່ລູກນີ້ນະ? ຂຸດເອງ. ກັບໃຜ? ກັບແມ່ນີ້ແຫຼະຊ່ອຍ. ອໍ ຫ້ອງນ້ຳຊຸມເຈົ້າຂຸດນຳກັນສອງຄົນນີ້ບໍ່ເອື້ອຍ? ຫ້ອງນ້ຳນີ້ ບໍ່ ຂຸດນຳກັນສອງຄົນກັບຜົວເມຍບໍ່? ບໍ່ ເຮົາຄາວຽກຕະຫຼອດ. ຈ້າງລຸງ. ອໍ ໃຫ້ລຸງມາຂຸດຊ່ອຍນຳ. ໂດຍ. ຈັກມື້ເຂົາເຈົ້າຂຸດອັນນີ້ນະ? ສອງມື້. ໃຊ້ເວລາສອງມື້ເນາະ. ໂດຍ. ທັງເບິດອັນຫົກທໍ່ໄດ໋ເນາະ. ໂດຍ. ຫົກທໍ່ ແຕ່ວ່າທໍ່ດຽວເລີຍພີ່ນ້ອງເອີຍ ບໍ່ໄດ້ໃສ່ສອງເນາະ. ໂດຍ. ໃຄຢູ່ ຄັນວ່າຊ່ວງໜ້າຝົນນີ້ນ້ຳມັນບໍ່ຂຶ້ນມາກໍ ໂດຍ ຊິນີ້ຢູ່ເນາະ. ແຕ່ຢູ່ນັ້ນຢ້ານຂຶ້ນແຫຼະ ຄັນເຮັດຢູ່ນັ້ນ. ຄັນວ່າມັນນ້ຳຂຶ້ນມາຫຼາຍນີ້ ຫົກທໍ່ນີ້ ຖ້າເຮົາວາງສອງແຖວນີ້ ເທົ່າກັບນີ້ນ້ຳມັນກໍຊິບໍ່ໂຜ່ຂຶ້ນມາຫັ້ນນະ. ບັດນີ້ມັນເລິກແລ້ວ ກາງເທື່ອນ້ຳມັນຄ້າຍໆວ່າມັນເລິກລົງ ມັນມີນ້ຳເດ້. ຄັນມັນບໍ່ມີນ້ຳກໍດີໄປຢ່າງໜຶ່ງ ມັນກໍຊິບໍ່ເຕັມເລັວເນາະ. ໂດຍ. ໄປ ຫັ້ນແຫຼະຊະເດີ ມີແຕ່ວ່າຫັ້ນແຫຼະ ບ່າວຊຽງມາແຈ້ງບອກກ່ອນເດີ. ດຽວແຈ້ງບອກທາງອັນນ່າອ້າຍເພິ່ນນຳເນາະ. ໂດຍ. ມີຫຍັງເພີ່ມເຕີມຈັ່ງວ່າກັນ. ບັດນີ້ປ່ຽນເອົາເປັນເສົາຊະ ເສົາກໍປະມານຈັກສີ່ຕົ້ນເນາະ. ໂດຍ. ເສົາຈັກສີ່ຕົ້ນ ພີ່ນ້ອງ ໃສ່ຄືຄາງໃຫຍ່ໆແດ່ຈັກໜ້ອຍເນາະ. ໂດຍ. ຍ່າງມາເບິ່ງໄມ້ກ່ອນກໍໄດ້ຊະເນາະ. ຍັງຫຼາຍຢູ່. ໄມ້ຍັງຫຼາຍຢູ່ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຮົາຜ່າເອົາກໍໄດ້ເນາະ. ໂດຍ. ໂອ້ ຍັງຫຼາຍຢູ່ພີ່ນ້ອງ ໄດ້ຢູ່ຫ້ອງນ້ຳເນາະ. ໄມ້ມີແຕ່ໄມ້ດີໆຢູ່ ຄັກຢູ່ດອກເນາະ. ໂດຍ. ງາມປານຫຍັງກໍດຽວກໍຕິດກະລົງກະໂດໄປ. ຍາມຝົນຕົກນີ້ໄກແລ້ວ ໝາກມັງກອນນີ້. ຈັ່ງນັ້ນກໍເປັນໝາກໄດ້ນີ້ເນາະ. ໂດຍ. ເອົາ ໂອເຄຊະພີ່ນ້ອງເອີຍເນາະ. ເອົາໄປຢືນຢູ່ຫັ້ນກ່ອນກໍໄດ້ລູກ ເອົາ ບ່າວຊຽງຂໍຖ່າຍຮູບແດ່. ບໍ່ໄດ້ຊື້ຫຍັງມາຊ້ຳ. ບໍ່ເປັນຫຍັງດອກ. ເອົາດູ ເອົາ ນົບມືແດ່ລູກຫຼ້າ. ໂອເຄ ເອົາ ບັດນີ້ເນາະ ໄດ້ຫ້ອງນ້ຳ ອັນຫ້ອງນ້ຳໃໝ່ແລ້ວ ບັດນີ້ພີ່ນ້ອງຕິດຕາມເບິ່ງນຳກັນ. ມີແຕ່ວ່າບ່າວຊຽງຊິເດີນທາງໄປຕໍ່ກ່ອນລູກເດີ. ໂດຍ ໂດຍ ເອົາ ພົບພໍ້ກັນໃໝ່ລູກເດີ. ສະບາຍດີ. ໂດຍ ຝາກກົດໄລກົດແຊເດີ ທັງພໍ່ຊຽງ ແລະ ນ້ອງກະປູນາ ທັງ FC ທຸກໆຄົນເດີ ສະບາຍດີເດີ. ໂດຍ ເອົາ ມື້ອື່ນໄປເຮືອນນ້ອງໄຊເນາະ. ໂດຍ. ໄປກັບພໍ່ເຈົ້າຫັ້ນແຫຼະເດີ. ໂດຍ. ພໍ້ກັນຢູ່ພຸ້ນເຮົາເນາະ. ໂດຍ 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 ເອົາ ສະບາຍດີພີ່ນ້ອງລະ. ສະບາຍດີ. ເອົາ ນັ່ງຮຽນໄປເນາະ. ໂອ້ ນີ້ເນາະ ງາມແທ້ນີ້. ອໍ ກິນຄັກເດ້ນີ້ ຫອມຊ້ຳເນາະ. ໄປຊະເຮົາເນາະ ເດີນທາງບັດນີ້ ປະກັນພີ່ນ້ອງເອີຍ ຢູ່ໂຊນເທິງພຸ້ນເນາະ ຫ້ອງນ້ຳລາວໄຄຢູ່ ນ້ຳມັນກໍຊິບໍ່ຖ້ວມເນາະ. ໄປເນາະ ມື້ນີ້ມາແຈ້ງເພີ່ມເຕີມ ແລ້ວກໍລໍຕິດຕາມເບິ່ງນຳກັນອີກ ຫ້ອງນ້ຳຫ້ອງໃນເດີພີ່ນ້ອງເດີເນາະ. ສຳລັບທາງອີ່ຫຼ້ານ້ອງປູນາ ຖືວ່າເປັນຂ່າວດີເນາະ. ມື້ນີ້ກໍທາງຫຼວງປູ່ເພິ່ນໃຫ້ທາງບ່າວຊຽງມາແຈ້ງ ແລະ ທາງຫຼວງປູ່ເພິ່ນກໍໄດ້ໂອນເງິນຝາກມາແລ້ວເນາະພີ່ນ້ອງເນາະ. ມີແຕ່ລໍຕິດຕາມ ທາງບ່າວຊຽງກໍຊິດຳເນີນການ ໂຕໃດມັນຂາດ ແລ້ວກໍຊິຊື້ມາມອບໃຫ້ ແລ້ວກໍຊ່າງເພິ່ນກໍເຮັດ ແລ້ວກໍທາງພໍ່ນ້ອງປູນາເພິ່ນກໍເຮັດນຳກັນເນາະພີ່ນ້ອງເນາະ. ເອົາເນາະ ຂໍມົກຂອບໃຈ ຂອບບຸນຂອບຄຸນທາງຫຼວງປູ່ຫຼາຍໆເດີເນາະ ແລ້ວກະພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເຂົ້າມາຮັບມາຊົມເປັນກຳລັງໃຈໃຫ້ເນາະ ຢູ່ດີມີແຮງ ລ່ຳລວຍໃນໜ້າທີ່ການງານເບິດສູ່ຄູ່ສູ່ຄົນ. ພົບພໍ້ກັນໃນຄລິບໜ້າ ຄລິບນີ້ ບາຍບາຍເດີພີ່ນ້ອງເດີ ສະບາຍດີ.